ແມ່ນຫຍັງ? ການລົງທຶນດ້ານການເງິນແມ່ນກ່ຽວຂ້ອງກັບການເອົາເງິນເຂົ້າໃນຊັບສິນດ້ວຍຄວາມຄາດຫວັງຂອງການສົ່ງຄືນ. ຊັບສິນເຫຼົ່ານີ້ສາມາດລວມມີສະບຽງອາຫານ, ພັນທະບັດ, ຊັບສິນຕົວຈິງ ຫຼື ທຶນເຊິ່ງກັນແລະກັນ. ເປັນຫຍັງການລົງທຶນ? ປະຊາຊົນລົງທຶນເພື່ອເຕີບໃຫຍ່ຄວາມຮັ່ງມີ, ບັນລຸເປົ້າໝາຍທາງການເງິນ ເຊັ່ນ ການອອກກິນເບ້ຍບຳນານ ຫຼື ຊື້ເຮືອນ ແລະ ປະເມີນອັດຕາເງິນເຟີ້. ຄວາມສ່ຽງ ແລະ ລາງວັນ. ການລົງທຶນມາພ້ອມກັບຄວາມສ່ຽງ. ການລົງທຶນທີ່ມີຄວາມສ່ຽງສູງອາດສົ່ງຜົນຕອບແທນທີ່ສູງຂຶ້ນ, ແຕ່ມັນຍັງສາມາດນຳໄປສູ່ການສູນເສຍ. ການແຕກໂຕນກັນ. ການລົງທຶນທີ່ຕ່າງກັນໃນຂະແໜງການຊັບສິນທີ່ແຕກຕ່າງກັນຈະຫຼຸດຜ່ອນຄວາມສ່ຽງ. ຢ່າເອົາໄຂ່ທັງໝົດໃສ່ໃນກະຕ່າດຽວ. ເວລາ Horizon ພິຈາລະນາວ່າທ່ານວາງແຜນທີ່ຈະລົງທຶນດົນປານໃດ. ໄລຍະສັ້ນກັບຍຸດທະສາດໄລຍະຍາວສຳຄັນ. ຕະຫຼາດຫຼັກຊັບແມ່ນຫຍັງ? ຕະຫຼາດຫຼັກຊັບແມ່ນບ່ອນທີ່ສ່ວນແບ່ງ ຫຼື ສະບຽງອາຫານຂອງບໍລິສັດຖືກຊື້ ແລະ ຂາຍຢ່າງເປີດເຜີຍ. ການແລກປ່ຽນທີ່ສຳຄັນລວມມີຕະຫຼາດນັດນິວຢອກ NYSE ແລະ NASDAQ. Indices Market Indices like 500 ຫຼື Dow Jones Industrial Average ຕິດຕາມການປະຕິບັດງານຂອງຕະຫຼາດໂດຍລວມ. Trend Market ຕະຫຼາດສາມາດຂຶ້ນໄປຕະຫຼາດງົວ ຫຼື ລົງຕະຫຼາດໝີ. ປັດໄຈຕ່າງເຊັ່ນ ຂ່າວເສດຖະກິດ, ລາຍໄດ້ຂອງບໍລິສັດ ແລະ ເຫດການການເມືອງມີອິດທິພົນຕໍ່ແນວໂນ້ມ. ການປະເມີນຜົນຂອງສະບຽງອາຫານ. ລາຄາຂອງສະບຽງອາຫານສະທ້ອນໃຫ້ເຫັນເຖິງການປະຕິບັດງານຂອງບໍລິສັດ, ຄວາມຫວັງການເຕີບໂຕ ແລະ ຄວາມຮູ້ສຶກຂອງຜູ້ລົງທຶນ. ພື້ນຖານການຄ້າ. ຜູ້ລົງທຶນໃຊ້ໂບຣກເກີ ຫຼື ແພລດຟອມອອນລາຍເພື່ອການສະໜອງການຄ້າ. ຊື້ຕ່ຳຂາຍສູງ.